ອັນນີ້ກໍເປັນວັນທີ 27 ເດືອນ 6 2026 ເນາະ. ອັນນີ້ກໍຍັງຢູ່ໃນຊ່ວງທີ່ຖືວ່າຕອນນີ້ເຮັດຟາມເນາະ ແຕ່ວ່າຍັງບໍ່ປະສົບຜົນສຳເລັດຫຍັງເລີຍ. ຖືວ່າເປັນຊ່ວງທີ່ກຳລັງວາງແຜນຢູ່ ແລ້ວກະລົງມືໄປ ຕ້ອງລໍເວລາອີກ ຖືວ່າດົນເຕີບເນາະ ສຳລັບທີ່ຈະເຮັດຟາມໄກ່ຕີເນາະ. ກະຖືວ່າປີທຳອິດທີ່ວ່າລົງທຸກຢ່າງໄປ ກະຖືວ່າມັນສູນຫາຍໝົດ ແລ້ວກະເລີ່ມໃໝ່ ຝຶກມາອີກ 1 ປີ ກໍຖືວ່າໄດ້ປະສົບການ ໄດ້ເລື່ອງຕ່າງໆ ເລື່ອງສາຍພັນ ເລື່ອງການໃຊ້ຢາ ເລື່ອງມັນຫຍັງຕ່າງໆ ກໍຖືວ່າເຮັດໃຫ້ຕົວເອງເກັ່ງຂຶ້ນເນາະ. ແຕ່ກໍຍັງບໍ່ປະສົບຜົນສຳເລັດຫຍັງດອກ ກໍເພາະວ່າໃນປີທີ່ແລ້ວເນາະ 2025 ເຮົາໄດ້ໃຊ້ເປັນພໍ່ໄກ່ທີ່ຖືວ່າຄົນຮູ້ຈັກສະເພາະບາງກຸ່ມເທົ່ານັ້ນ ກະຖືວ່າໄກ່ບໍ່ແມ່ນວ່າໄກ່ບໍ່ດີ ໄກ່ມັນດີຢູ່ແລ້ວ ແຕ່ວ່າອາຍຸມັນກະ 4-5 ປີ ກະຄືເປັນພໍ່ໄກ່ທີ່ອາຍຸເຖົ້າແດ່ ແລ້ວກະເປັນໄກ່ທີ່ຮູ້ຈັກສະເພາະກຸ່ມແດ່ ມັນຍັງບໍ່ທັນມີແບບຄືປີນີ້ເນາະ ທີ່ວ່າຕ່າງໄປ ທີ່ວ່າເຮົາອັບເກຣດຂຶ້ນມາເປັນໄກ່ທີ່ວ່າເປັນລູກໂຕທີ່ເຄີຍພວກຕີລ້ານ ຫຼືວ່າສາຍພັນດັງໆ ທີ່ວ່ານຳເຂົ້າມາເອົາມາໃຊ້ ກະເປັນການອັບເກຣດນະ ເພາະວ່າຄືສຳລັບການໃຊ້ງານ ຫຼືວ່າການລ້ຽງໄກ່ນີ້ ກະຫຼັງຈາກສຶກສາມາກະປະມານ 2 ປີແລ້ວເນາະ ກະຖືວ່າໄດ້ເຫັນຫຼາຍແບບ ບາງອັນກະຖືວ່າໄກ່ມັນຈ່າຍລູກດີເດ້ ມັນໃຫ້ລູກໄດ້ເດ້ ແຕ່ຖ້າຄົນບໍ່ຮູ້ຈັກມັນກະຄືເກົ່າຫັ້ນນະ. ກະບໍ່ໄດ້ວ່າຊິວ່າຫຍັງຫຼາຍດອກ ກະບໍ່ແມ່ນວ່າດູຖູກອັນແມ່ນຫຍັງກັນເດ້. ໄກ່ໂຕທຳມະດາ ຫຼືວ່າໄກ່ທີ່ວ່າຜ່ານໄຟດີໆມານີ້ນະ ທີ່ວ່າບໍ່ແມ່ນໄກ່ສາຍເລືອດເງິນລ້ານ ຫຼືວ່າແມ່ນຫຍັງນີ້ນະ ເອົາມານະ ຖ້າແນວທາງມັນຖືກ ສາຍເລືອດມັນນິ່ງ ມັນໃຫ້ລູກໄດ້ເດ້ ມັນໃຫ້ລູກດີຄືກັນ. ແຕ່ຖ້າວ່າຈະອາໄສແບ່ງປັນລູກມັນໃນພື້ນທີ່ຕ່າງໆ ກໍຄືບາງເທື່ອມັນກະບໍ່ໄດ້ ທັງທີ່ມັນກະເຄີຍມີຜົນງານມາດີຄືກັນ. ເພາະວ່າກະເຄີຍເຫັນເນາະ ລະດັບທີ່ວ່າພໍ່ພັນຜ່ານໄຟເນາະ ລະດັບຕື້ປາຍກີບ ອັນນີ້ກະ ມັນກະສູງເດ້ ຖ້າວ່າແບບປົກກະຕິນີ້ນະ ຖ້າວ່າລະດັບນີ້ໃນລາວກໍຖືວ່າເປັນສິ່ງທີ່ສູງຫຼາຍ ທີ່ວ່າມັນຈະມີໃນລະດັບນີ້ເນາະ. ແຕ່ໃນລະດັບນີ້ບໍ່ສາມາດແບ່ງປັນລູກໄດ້ທົ່ວເນາະ ກໍຄືບາງຄົນເຂົາກະອາດຈະແບ່ງນຳ ບາງຄົນກໍບໍ່ໄດ້ແບ່ງ ບາງຄົນກໍບໍ່ໄດ້ສົນໃຈ ຫຼາຍໆຄົນກໍບໍ່ໄດ້ຮູ້ຈັກ. ແຕ່ຖ້າຖາມວ່າມັນເປັນຈັ່ງໃດ ກໍມັນລະດັບນີ້ ເປັນໄກ່ຕີເງິນເອັມແລ້ວ ມັນກໍເປັນລະດັບນັ້ນແລ້ວ ແຕ່ວ່າມັນບໍ່ໄດ້ຜົນ. ແລ້ວບາງສ່ວນເນາະ ເຂົາ ມັນຂາດຄວາມນິຍົມ ແລ້ວກໍຂາດຄວາມແຕກຕ່າງແດ່. ຖ້າວ່າເອົາແບບໄປອັນນີ້ນະ ບາງໂຕ ຖ້າວ່າຄັດໄດ້ແບບລູກມັນໂຕດີໆແທ້ໆ ມັນກໍໄດ້ພາລາທີ່ດີຢູ່. ແຕ່ວ່າຖ້າແບບປົກກະຕິກໍຄືມັນທຽບກັບແບບອື່ນບໍ່ໄດ້ ທຽບກັບສາຍເລືອດບໍ່ໄດ້ ເອົາວ່າງ່າຍໄປ ຄືມັນທຽບສາຍເລືອດບໍ່ໄດ້ ແລ້ວຄົນໄປໃຊ້ໄກ່ສາຍເລືອດ ກໍຄື ໜຶ່ງເນາະ ມັນມີຄຸນຄ່າໃນຕົວມັນ ສອງກໍຄືມັນເລື່ອງຂອງການພັດທະນາ ມັນງ່າຍ ມັນຫາຂໍ້ມູນງ່າຍ. ກະຄືແບບທີ່ຂ້ອຍຮັບມາເນາະ ເອົາສາຍເລືອດເສືອດຳ ພໍແຕ່ວ່າເສືອດຳມີສຸວັນ ຄົນກໍຮູ້ຈັກວ່າເສືອດຳມີສຸວັນນີ້ ມັນເປັນແນວໃດ ແນວທາງແບບໃດ ເພາະວ່າບໍ່ວ່າຈະເປັນຄລິບພໍ່ມັນທີ່ວ່າເຄີຍລົງສະໜາມເນາະ ມັນແນວທາງແບບນີ້ແບບນີ້ ແລ້ວເຂົາຈະຖືວ່າຮູ້ຈັ່ງໃດແດ່ ຖ້າພໍ່ມັນລົງສະໜາມມັນເປັນຈັ່ງໃດ ໜຶ່ງຄືພໍ່ມັນຕີແນວໃດ ຄົນຮູ້ຈັກ ອ້າວ ແລ້ວຕໍ່ໄປເດ ຖ້າສາຍເລືອດເດ ສາຍເລືອດເປັນອິນຊີດຳບວກເຂົາແຈັກ ສາຍ ສ ສະໜັ່ນ ພໍຖ້າວ່າເປັນສາຍ ສ ສະໜັ່ນ ຄົນກໍຈະຮູ້ຈັກແລ້ວວ່າ ສ ສະໜັ່ນຕີຈັ່ງໃດ ແນວທາງຈັ່ງໃດ ຄືມັນຈະມີຄວາມຊັດເຈນຢູ່ແລ້ວວ່າ ສ ສະໜັ່ນ ມັນອອກທາງແບບນີ້ ຕີແບບນີ້ ແລ້ວເອົາມາເປັນພໍ່ໄກ່ ເວລາຈ່າຍລູກມັນຈະອອກມາແນວທາງປະມານນີ້ ປະມານນີ້. ເອົາແມ່ສາຍນີ້ມັນຈະດີ ເອົາແມ່ສາຍນີ້ມັນຈະບໍ່ເຂົ້າ ກໍຄືມັນຈະງ່າຍໃນການພັດທະນາ ງ່າຍ ເພາະວ່າຖ້າແບບບາງໂຕເນາະ ທີ່ວ່າຢູ່ໃນລາວມັນກໍມີຫັ້ນແຫຼະວ່າ ໄກ່ມັນເກັ່ງ ມັນຕີໄດ້ ແຕ່ມັນໃຫ້ລູກມາ ບາງຄົນເຂົາກໍຈະບໍ່ຮູ້ຈັກ ເອົາໄກ່ເທົ່າໃດ ຕີເອັມ ຕີຫຍັງມາ ກໍແມ່ນຢູ່ວ່າຕີເອັມ ແຕ່ມັນຄ້າຍໆວ່າມັນຍັງບໍ່ໄດ້ກວ້າງປານນັ້ນ ຄົນຮູ້ຈັກແຄ່ບາງກຸ່ມ ຫຼືວ່າເຂົາຮູ້ຈັກດຽວນີ້ກະຖືວ່າອາທິດດຽວ ເດືອນດຽວ ມັນກໍລືມໄປແລ້ວ ເພາະວ່າໃນທຸກມື້ນີ້ນະ ຖ້າຢູ່ໃນລາວນະ ມັນເກີດມີໄກ່ທີ່ວ່າໄກ່ເກັ່ງໄກ່ດີຫັ້ນນະ ມັນມີຕະຫຼອດ. ຄົນເຫັນມື້ນີ້ ເຫັນໄກ່ເຮົາດີ ມື້ອື່ນເຂົາອາດຈະລືມໄກ່ເຮົາໄປແລ້ວ ເພາະວ່າໄປເຫັນໂຕອື່ນກະດີ ເຂົາມັກໂຕອື່ນໄປ ຊ້ຳໆໄປເລື້ອຍໆ ຄືໄກ່ເຮົາກໍອາດຈະບໍ່ໄດ້ຢູ່ໃນຄວາມຊົງຈຳຂອງເຂົາ ເຂົາກໍອາດຈະບໍ່ສົນໃຈແນວທາງສາຍພັນແມ່ນຫຍັງຂອງເຮົາ. ອັນນີ້ມັນອາດຈະເຮັດໃຫ້ແບບເຮົາທີ່ວ່າຕ້ອງການຈະໃຊ້ເນາະ ສາຍເລືອດສາຍພັນຂອງໄກ່ເຮົາໃນການທຳມາຫາກິນ ແລ້ວມັນບໍ່ໄດ້ຕາມທີ່ເຮົາຕ້ອງການ ມັນກໍເລີຍຕ້ອງໄດ້ປ່ຽນແນວທາງ ຄືໃຊ້ຂອງທີ່ ເອົາວ່າງ່າຍໆ ມັນມີໄປທົ່ວ ມັນຄົນຮູ້ຈັກໄປທົ່ວ ຄົນຮູ້ຈັກກວ້າງຂວາງ ມັນຈະເຮັດໃຫ້ແບບ ໃນໜຶ່ງຂອງການຕະຫຼາດ ສອງ ສາຍພັນ ມູນຄ່າ ມາຫຍັງຕ່າງໆ ມັນກໍຖືວ່າໄດ້ຮັບການອັບເກຣດ ກໍຄືແລ້ວຄົນຕິດຕາມມາຫຍັງຕ່າງໆ ເຂົາກໍຈະຮູ້ວ່າສາຍພັນໃດມັນເປັນຈັ່ງໃດ ສາຍໃດພັດທະນາງ່າຍ ສາຍໃດພັດທະນາຍາກ. ພໍແຕ່ຮູ້ວ່າສາຍອັນນີ້ເປັນສາຍເຮົາ ມັນອອກມາຄືພໍ່ແມ່ນີ້ ມັນອອກມາເປັນນີ້ ເຂົາກໍຈະຮູ້ຕໍ່ໄປວ່າ ແບ່ງໄປ ເອົາໄປຕໍ່ຍອດຂອງເຂົາ ມັນຈະໄດ້ເລີຍ ບໍ່ຈຳເປັນຕ້ອງມາລໍແບບວ່າ 7 ເດືອນ 8 ເດືອນ ຈົນຄັດຜ່ານເຫັນຜົນທັນຕາແລ້ວຈຶ່ງເອົາໄປ. ຄືແບບມັນພຽງເປັນແຕ່ໂຕ 2 ເດືອນ ມັນກໍເອົາໄປໃຊ້ໄດ້ຫັ້ນນະ ເອົາໄປສາມາດແບ່ງໄປໃນພາລະທີ່ຍ່ອມເຍົາ ໃຫ້ເຂົາເອົາໄປລ້ຽງຕໍ່ ແລ້ວກະເວລາມັນໃຫຍ່ໃຫ້ເຂົາຄັດຜ່ານ ຖ້າຄັດໂອເຄດີ ກໍຖືວ່າໃຫ້ເຂົາເອົາໄປໃຊ້ງານຕໍ່ໄດ້. ມັນກໍຈະແບບນີ້ ມັນອາດຈະບໍ່ມີຫຍັງຫຼາຍ ກໍແບບເຮົາກໍຖືວ່າຜ່ານມາຫຼາຍປີ ແນວທາງຄວາມຄິດມັນຫຍັງກໍຖືວ່າປ່ຽນໄປຫຼາຍເຕີບຄືກັນ. ອັນນີ້ສຳລັບແນວທາງກໍຈະປະມານນີ້ເນາະ.